ບາຍດີ. ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນບໍ່? ເຮົາຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ມີໂອກາດໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະເຈົ້າຮ່ວມກັນອີກໃນອາທິດນີ້. ສຽງຂອງຂ້າພະເຈົ້າກໍຢາກຊິເປັນຫວັດໜ້ອຍໜຶ່ງ ເພາະວ່າຫວ່າງຕົ້ນອາທິດກໍເປັນໄຂ້ຫວັດໄປເນາະ, ແຕ່ກໍດີແລ້ວລະ ແຕ່ວ່າຍັງມີກິ່ນ ແລະ ເປັນຫວັດຢູ່. ເປັນໃດພີ່ນ້ອງເຮົາທີ່ຢູ່ທາງໄກ ບໍ່ວ່າຈະຢູ່ແຫ່ງຫົນໃດທົ່ວທຸກມຸມໂລກນີ້ເນາະ, ພະເຈົ້າຍັງຮັກພວກທ່ານ. ໄລຍະເວລາ ຫຼືວ່າເວລາ ຫຼືໄລຍະທາງບໍ່ເປັນທີ່ສຳຄັນສຳລັບພະເຈົ້າ. ພະເຈົ້າໄປເຖິງພີ່ນ້ອງ ແລະ ຂ່າວປະເສີດຂອງພະເຈົ້າກໍໄປເຖິງພີ່ນ້ອງທຸກຄົນ, ດັ່ງທີ່ພີ່ນ້ອງໄດ້ເຫັນຢູ່ໃນອອນລາຍ ໃນເຟສບຸກ ແລະກໍໃນອັນນ່າ ຢູທູບເນາະ ທີ່ພວກເຮົາໄດ້ເຮັດອອກໄປ ກໍຍ້ອນດ້ວຍຄວາມຮັກອັນມາຈາກພະອົງເຈົ້າ, ຍ້ອນວ່າພວກເຮົາຮູ້ວ່າພະເຈົ້າຊົງຮັກພວກເຮົາ ແລະ ພວກເຮົາຈຶ່ງຢາກໃຫ້ຄວາມຮັກຂອງພະເຈົ້ານັ້ນຜ່ານທາງພວກເຮົາໄປເຖິງພີ່ນ້ອງ ໃຫ້ໄດ້ພີ່ນ້ອງໄດ້ຮັບ ໄດ້ຍິນ ໄດ້ຟັງ ໄດ້ເຂົ້າໃຈໃນສິ່ງທີ່ດີ ໃນຜົນປະໂຫຍດທີ່ດີ, ເພາະວ່າພະເຈົ້າຊົງເປັນຫ່ວງຕໍ່ຊີວິດຝ່າຍຈິດວິນຍານຂອງພວກເຮົາຢູ່ໃນໂລກນີ້ເນາະ. ເອົາ ນັ້ນກໍຄືຄຳທັກທາຍສະບາຍດີເນາະ ແລະ ບັດນີ້ເຮົາກໍຈະກ້າວເຂົ້າມາສູ່ອັນພະວັດຈະນະພະເຈົ້າຂອງພວກເຮົາເນາະ ສຳລັບວັນນີ້ ແລະ ກ່ອນທີ່ພວກເຮົາຈະໄດ້ຍິນໄດ້ຟັງພະວັດຈະນະຂອງເຮົາໄດ້ເຮັດນຳກັນເຊັ່ນເຄີຍ ຄືເຮົາໄດ້ຕັ້ງຈິດຕັ້ງໃຈ ແລະ ອະທິຖານຕໍ່ພະເຈົ້າ ແລະ ກໍເຮົາຕ້ອງເຂົ້າສູ່ໂໝດຂອງການໄດ້ຍິນໄດ້ຟັງຢ່າງຄັກແນ່ ແລະ ຕຽມຈິດຕຽມໃຈເຮົາຕໍ່ພະວັດຈະນະຂອງພະເຈົ້າວ່າໃນວັນນີ້ເຮົາຈະໄດ້ສິ່ງໃດທີ່ເປັນທີ່ພະເຈົ້າໄດ້ເວົ້າກັບເຮົາ ແລະ ຕ້ອງການຢາກໃຫ້ເຮົາໄດ້ນຳອອກໄປ ແລະ ປະຕິບັດໃນຕົວຂອງເຮົາ ເພື່ອຈະເກີດຜົນອັນດີໃນຊີວິດຂອງພວກເຮົາເນາະ. ເອົາ ຮ່ວມໃຈກັນອະທິຖານ. ສາທຸການແດ່ອົງພະບິດາເຈົ້າ, ໝູ່ຂ້ານ້ອຍຂອບພະເດດພະຄຸນພະອົງເຈົ້າ ທີ່ພະອົງໄດ້ຊົງເອີ້ນເອົາໝູ່ຂ້ານ້ອຍໄດ້ເຂົ້າມາຢືນຢູ່ຕໍ່ໜ້າພະພັກຂອງພະອົງໃນໂບດແຫ່ງນີ້ ຄື The New Beginning Laotian Baptist Church ແຫ່ງນີ້. ພະບິດາເຈົ້າຂ້າ, ຂ້ານ້ອຍຂອບພະຄຸນພະອົງທີ່ພະອົງໄດ້ໃຫ້ສະຖານທີ່ແຫ່ງນີ້ເປັນທີ່ນະມັດສະການຂອງພວກໝູ່ຂ້ານ້ອຍ. ບໍ່ວ່າໝູ່ຂ້ານ້ອຍຈະມີຈຳນວນຄົນຫຼາຍປານໃດກໍຕາມ, ແຕ່ສິ່ງທີ່ຂ້ານ້ອຍຊາບຊຶ້ງ ແລະ ຮູ້ບຸນຄຸນໃນຂອງພະອົງນັ້ນ ກໍຄືພະອົງໄດ້ຊົງປະທານຖ້ອຍພະຄຳອັນໃໝ່ອ່ຽມ ແລະ ບໍລິບູນ ແລະ ຄົບຊຸດ ທີ່ໃຫ້ໝູ່ຂ້ານ້ອຍໄດ້ຍິນໄດ້ຟັງແຕ່ໃນລະອາທິດ ເພື່ອຈະປະກອບໃຊ້ໃນຊີວິດຂອງໝູ່ຂ້ານ້ອຍ. ແລະ ໃນວັນນີ້ກໍເຊັ່ນດຽວກັນ ພະບິດາເຈົ້າຂ້າ, ໝູ່ຂ້ານ້ອຍກໍຕຽມຈິດຕຽມໃຈທີ່ຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງໂຜດປະທານສະຕິປັນຍາອັນມາຈາກເບື້ອງບົນ ມາຈາກສະຫວັນຂອງພະອົງນັ້ນ ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານັ້ນເຂົ້າໃນການສຶກສາ ພິຈາລະນາຖ້ອຍພະຄຳຂອງພະອົງ ແລະ ນຳໄປປະກອບໃຊ້ໃຫ້ເກີດຜົນໃນຊີວິດນີ້. ສະນັ້ນ ໝູ່ຂ້ານ້ອຍຈຶ່ງຂໍຮ້ອງຈາກພະອົງເຈົ້າ. ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວພະວັດຈະນະກໍເຊັ່ນດຽວກັນ. ພະບິດາເຈົ້າຂ້າ, ຂ້ານ້ອຍເອີ້ນຕໍ່ພະອົງເຈົ້າ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍໃນຊົ່ວໂມງນີ້ ແລະ ຂໍພະອົງຊົງໂຜດປະທານໃຫ້ສະຕິປັນຍາກັບຂ້ານ້ອຍ ເພື່ອວ່າຂ້ານ້ອຍຈະນຳໃຊ້ສະຕິປັນຍາຂອງພະອົງເຈົ້ານັ້ນເຂົ້າໃນການອະທິບາຍຖ້ອຍພະຄຳຂອງພະອົງ ເພື່ອໃຫ້ພະຄຳຂອງພະອົງນັ້ນໄດ້ຊັດເຈນ ແລະ ມີລິດອຳນາດໃນການປັບປ່ຽນຊີວິດຂອງໝູ່ຂ້ານ້ອຍ, ເພາະວ່າພະຄຳຂອງພະອົງນັ້ນເປັນພະຄຳທີ່ປະກອບດ້ວຍຊີວິດ ແລະ ມີລິດອຳນາດ. ສະນັ້ນ ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງເຈົ້າ, ຈຶ່ງອະທິຖານກາບທູນມາໃນພະນາມອັນບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ. ພີ່ນ້ອງທີ່ຮັກ, ພະຄຳຂອງຂ້ານ້ອຍໃສ່ຊື່ວ່າ ເມື່ອມີຄົນດີຂັດຈັງຫວະແຜນການຂອງທ່ານ. ເມື່ອມີຄົນດີຂັດຈັງຫວະແຜນການຂອງທ່ານ. ເມື່ອເວົ້າຈັ່ງຊີ້ ເຮົາກໍຮູ້ວ່າ ປົກກະຕິແລ້ວ ພວກເຮົາມະນຸດເຮົາ ເຮົາມີແຜນການຫຼາຍຢ່າງ ແມ່ນບໍ່? ແຕ່ບາງຄັ້ງພວກເຮົາກໍຂອບຄຸນພະເຈົ້າວ່າ ໂອ້ ຖ້າຄົນນີ້ບໍ່ມາຂັດຈັງຫວະຂອງເຮົາ ກໍແຜນການຂອງພວກເຮົາກໍອາດຈະໄປບໍ່ຖືກທາງ ຫຼືວ່າຍ້ອນເຫດການນີ້ເນາະ ມັນຈຶ່ງອັນນ່າ ມີສິ່ງທີ່ຂັດຂວາງບໍ່ໃຫ້ບັນຫາເຫຼົ່ານັ້ນເກີດຂຶ້ນກັບເຮົາ. ພີ່ນ້ອງທີ່ຮັກ, ບາງຄັ້ງພະເຈົ້າກໍເຂົ້າມາຂັດຈັງຫວະໃນຊີວິດຂອງພວກເຮົາ. ໃນກັບບຸກຄົນໃນວິທີທີ່ມີຄວາມຮູ້ສຶກຄືດຽວກັນກັບຄຳຕອບຂອງຄຳອະທິຖານ, ຂອງຄຳອະທິຖານ. ໃນບົດຮຽນນີ້ ພວກເຮົາຈະໄດ້ຮຽນຮູ້ສິ່ງໜຶ່ງກ່ຽວກັບເຫດການໜຶ່ງທີ່ພະເຢຊູຄຣິດຢູ່ໃນເຫດການນັ້ນ. ເມື່ອພະເຢຊູຄຣິດຢູ່ໃນເຫດການນັ້ນ ໄດ້ຖືກອ້ອມຮອບຈາກປະຊາຊົນ, ແຕ່ວ່າຢູ່ໃນເຫດການເຫຼົ່ານັ້ນ ພະເຢຊູຄຣິດໄດ້ໃຊ້ເວລາຢູ່ກັບສອງຄົນ. ສອງຄົນນັ້ນເປັນຄົນທີ່ກຳລັງໝົດຫວັງທັງຄູ່ເນາະ ແລະ ເຮົາຈະມາເບິ່ງວ່າ ພະອົງໄດ້ຕອບສະໜອງຄວາມອ່ອນໄຫວທາງຝ່າຍຈິດວິນຍານ ແລະ ພະລັງອຳນາດຂອງພະອົງນັ້ນ ເຂົ້າໄປໃນການປ່ຽນແປງຊີວິດຂອງເຂົາແບບໃດ. ໃຫ້ເຮົາມາເບິ່ງ ແລະ ພິຈາລະນານຳກັນເນາະ. ຂໍເຊີນຊວນພີ່ນ້ອງເປີດໄປໃນໜັງສືລູກາ ບົດທີ 8 ຂໍ້ທີ 40 ຫາ 42 ເນາະ. ພະທຳລູກາບົດທີ 8 ຂໍ້ທີ 40 ຫາ 42 ໄດ້ເວົ້າດັ່ງນີ້: ເມື່ອພະເຢຊູສະເດັດກັບມາແລ້ວ, ປະຊາຊົນກໍໄດ້ຕ້ອນຮັບພະອົງ, ເພາະເຂົາທັງຫຼາຍຄອຍຖ້າພະອົງຢູ່. ແລະ ເບິ່ງແນ່, ມີຊາຍຄົນໜຶ່ງຊື່ ຢາອີອົດ, ຕົວ ອ, ຢາອີອົດ, ອີລົດ, ບາງຄົນກໍວ່າຢາອີຣັສ. ເອົາຢາອີຣັສຊະ ມັນຈຶ່ງໃສ່ງ່າຍເນາະ. ພາສາອັງກິດ ມາແປເປັນພາສາລາວແລ້ວມັນຢາກອັນນັ້ນ, ແຕ່ວ່າໃກ້ຄຽງທີ່ສຸດແມ່ນຢາອີຣັສເນາະ. ຄົນຜູ້ນີ້ເປັນນາຍໂຮງທຳມະເທດສະໜາ ມາຂາບລົງທີ່ພະບາດຂອງພະເຢຊູ ອ້ອນວອນຂໍໃຫ້ພະອົງສະເດັດເຂົ້າໄປໃນເຮືອນຂອງຕົນ, ເພາະວ່າເພິ່ນມີລູກສາວຄົນດຽວ ອາຍຸປະມານ 12 ປີ. ລູກນັ້ນກຳລັງຈະຕາຍໄປ, ລູກນັ້ນກຳລັງຈະຕາຍໄປ. ພີ່ນ້ອງທີ່ຮັກ, ໃນພະທຳລູກາບົດທີ 8 ນີ້ ພວກເຮົາເຫັນວ່າ ພະເຢຊູໄດ້ສະເດັດໄປຕາມບ້ານເມືອງຕ່າງໆ ແລະ ກໍປະກາດຂ່າວປະເສີດເລື່ອງລາຊະອານາຈັກຂອງພະເຈົ້າ, ສິດສອນ ສັ່ງສອນຝູງຊົນທີ່ກຳລັງລ້ອມຮອບພະອົງນັ້ນຢູ່ນັ້ນ. ແລະ ໃນເວລາທີ່ພະເຢຊູຄຣິດໄປນັ້ນ, ພວກສາວົກຂອງພະອົງ ກໍມີພວກສາວົກຂອງພະອົງຢູ່ນຳ ແລະ ຄົນພວກມີອີກຜູ້ຍິງຈຳນວນໜຶ່ງ ທີ່ພະເຢຊູຄຣິດຊ່ອຍເຂົາໃຫ້ພົ້ນຈາກຜີຮ້າຍ ຫຼື ຈາກພະຍາດຕ່າງໆ ຄືມາຣິຍາ ຜູ້ທີ່ມີຊື່ໜຶ່ງວ່າມັກດາລາ, ຜູ້ທີ່ພະເຢຊູຄຣິດໄດ້ຂັບໄລ່ຜີເຈັດໂຕ. ໂອ້ ຮ້າຍກາດເດ້ເນາະ, ຜີສູນທັງເຈັດໂຕມາຢູ່ຮ່ວມກັບເຮົານີ້ເນາະ, ມັນມີໂຕໃດແດ່? ພະເຢຊູຄຣິດໄດ້ຊ່ອຍໃຫ້ຂັບໄລ່ຜີອອກໄປ ເຈັດໂຕອອກໄປ ແລະ ໂຢອານາ ພັນລະຍາຂອງຜູ້ບັນຊາການກົມວັງຂອງເຮໂລດ ແລະ ນາງຊູຊັນນາ ກັບຍິງຄົນອື່ນໆອີກຫຼາຍຄົນ ທີ່ເຄີຍສະຫຼະຊັບສົມບັດຂອງເຂົາເຈົ້າເຂົ້າໃນການບົວລະບັດ ການຮັບໃຊ້ລາຊະກິດຂອງພະອົງກັບການບົວລະບັດລູກສິດຂອງພະອົງ, ພວກຂອງພະອົງນັ້ນ ເຂົາເຈົ້າໄດ້ຊ່ອຍ. ພະເຢຊູຄຣິດ ພະອົງໄດ້ສິດສອນພະຄຳໃຫ້ກັບພວກເຂົາ ທີ່ເປັນຄຳອຸປະມາຫຼາຍເລື່ອງ ເພື່ອວ່າໃນຄຳອຸປະມານັ້ນຈະຊ່ວຍບັນດາຜູ້ຄົນທີ່ຈວນຈະໄດ້ຮັບຄວາມພົ້ນນັ້ນໃຫ້ເຂົ້າໃຈ. ສະນັ້ນ ມັນບໍ່ແປກທີ່ວ່າຫຼາຍຄົນທີ່ເຮົາມາເດີນທາງເຂົ້າມາໃນສະຖານທີ່ແຫ່ງນີ້ ທີ່ມາຢ້ຽມຢາມໂບດ, ໄປຢ້ຽມຢາມໂບດວິຫານ, ໄປບ່ອນໃດກໍດີ, ຫຼາຍຄົນເມື່ອມາຟັງແລ້ວ ເຂົາບໍ່ໄດ້ເຂົ້າໃຈໃນຄຳເວົ້າ ທີ່ເຮົາກຳລັງປະກາດໄປນັ້ນ. ເຮົາເຫັນພະເຢຊູຄຣິດເອງກຳລັງສອນໃນເວລານີ້. ພະເຢຊູຄຣິດໄດ້ໃຫ້ຄຳອຸປະມາສອນເຂົາ ເພື່ອຊ່ວຍເຂົາ ຜູ້ທີ່ຕັ້ງໃຈຟັງ, ໄດ້ຍິນໄດ້ຟັງແລ້ວ, ຜູ້ນັ້ນຈວນທີ່ຈະໄດ້ຮັບຄວາມລອດພົ້ນນັ້ນ, ທີ່ຈະເຂົ້າມາຫາຄວາມເຊື່ອໃນພະເຢຊູຄຣິດນັ້ນ, ເຂົາຈະໄດ້ເຂົ້າໃຈຄັກແນ່. ເພື່ອຫຍັງ? ເພື່ອວ່າພະຍາມານຈະບໍ່ໄດ້ມາຍາດເອົາພະທຳນັ້ນອອກໄປຈາກຈິດໃຈຂອງເຂົາ, ເພື່ອວ່າຄວາມເຊື່ອໄວ້ວາງໃຈຂອງເຂົານັ້ນ ຈະນຳພາເຂົາໄປສູ່ຄວາມພົ້ນໄດ້. ເຫັນບໍ່ພີ່ນ້ອງ? ເມື່ອມາເວົ້າຕອນນີ້ ເຮົາຄິດເຫັນນິດໜຶ່ງວ່າ ເປັນຫຍັງບຸກຄົນທີ່ເຮົາເຊີນມາ ຫຼື ຊວນມາ ຫຼື ເວົ້າສູ່ເຂົາເຈົ້າຟັງວ່າ ເລື່ອງຂອງພະເຢຊູຄຣິດນີ້, ພະເຢຊູຄຣິດນີ້ເປັນພະຜູ້ໂຜດໃຫ້ພົ້ນ, ພະເຢຊູຄຣິດນີ້ເຂົ້າມາໃນໂລກນີ້ເພື່ອທຳລາຊະກິດຂອງພະເຈົ້າ, ມາໂຜດເອົາມະນຸດໃຫ້ພົ້ນ. ຖ້າປຽບທຽບໃສ່ພຸດທະສາສະໜາຂອງພວກເຮົາກໍຄື ພະເຢຊູຄຣິດຄືຜູ້ທີ່ຖືນ້ຳເຕົ້າແກ້ວເຂົ້າມາຫົດສົງ, ຜູ້ທີ່ໄດ້ຮັບນ້ຳເຕົ້າແກ້ວອັນນີ້ຈະໄດ້ມີຊີວິດອັນຕະຫຼອດໄປເປັນນິດ, ຄືເຂົາຈະມີຊີວິດທັງໃນໂລກນີ້ ແລະ ໂລກໜ້າ, ເມື່ອຮ່າງກາຍອັນນີ້ຊຸບໂຊມ ແລະ ໝົດອາຍຸໄຂຂອງມັນໄປ, ຈິດວິນຍານຂອງເຂົາກໍຍັງຢູ່ນຳພະອົງເຈົ້າ, ເຂົາຈະບໍ່ໄດ້ຖືກແຍກອອກໄປຈາກພະອົງເຈົ້າ. ແຕ່ເຂົາບໍ່ເຂົ້າໃຈ. ຍ້ອນຫຍັງ? ຢູ່ໃນບັນຫາໂຕນີ້ ພະເຢຊູຄຣິດຊີ້ໃຫ້ເຮົາເຫັນເບິ່ງວ່າ ຍ້ອນວ່າຈິດໃຈຂອງເຂົານັ້ນ ພະຍາມານໄດ້ລັກເອົາ ໄດ້ລັກເອົາສິ່ງທີ່ເປັນຂອງພະເຈົ້າອອກໄປ ແລະ ເອົາຂອງມານເຂົ້າມາໃສ່. ຄືມະໂນທຳຂອງພະເຈົ້ານັ້ນ ມັນເອົາອອກໄປ ແລະ ມັນເອົາສິ່ງທີ່ເປັນຂອງຂອງມັນຫັ້ນມາໃຫ້ ມາໃສ່ໄວ້ ໃຫ້ເຂົາເກີດຄວາມສົງໄສ, ເກີດຄວາມບໍ່ເຂົ້າໃຈ, ໃຫ້ເກີດຄວາມເຫັນແກ່ໂຕ, ເອົາໂຕເອງເປັນທີ່ໜຶ່ງ. ເຫັນບໍ່? ນັ້ນ ທີ່ພະເຢຊູຄຣິດໄດ້ເປັນຫ່ວງ, ທີ່ພະເຢຊູຄຣິດຈຶ່ງໃຊ້ຄຳອຸປະມາເຮັດໃຫ້ເຫຼົ່ານີ້. ແຕ່ເຮົາຂອບຄຸນພະເຈົ້າ ທີ່ພວກເຮົາສາມາດເຂົ້າໃຈ, ກໍຍ້ອນວ່າທຸກຄັ້ງທີ່ເຮົາຈະໄດ້ຍິນໄດ້ຟັງພະວະຈະນະຂອງພະເຈົ້າ, ເຮົາເຄີຍອ້ອນວອນອະທິຖານຕໍ່ພະເຈົ້າ ໃຫ້ພະເຈົ້າໃຫ້ສະຕິປັນຍາກັບເຮົາ. ສະຕິປັນຍາອັນນີ້ ມັນບໍ່ແມ່ນສະຕິປັນຍາຂອງເຮົາເອງ, ເປັນສະຕິປັນຍາທີ່ມາຈາກສະຫວັນ, ມັນເປັນສະຕິປັນຍາທີ່ເຮັດໃຫ້ເຮົາເກີດຄວາມເຂົ້າໃຈ ແລະ ມັນເລີດ. ສະນັ້ນ ເຮົາຈຶ່ງເຫັນບັນຫານີ້ເປັນບັນຫາທີ່ສຳຄັນໃນຊີວິດ. ຊີວິດນີ້ບໍ່ມີຫຍັງທີ່ສຳຄັນໄປກວ່ານີ້ອີກ. ເຂົ້າຂອງເງິນທອງມັນມານຳທີຫຼັງ. ເຫັນບໍ່? ພີ່ນ້ອງທີ່ຮັກ, ເມື່ອມາເຖິງຂໍ້ທີ 40 ພວກເຮົາເຫັນວ່າພະເຢຊູໄດ້ຂ້າມທະເລ ອັນນັ້ນ ທະເລກາລີເລນັ້ນ ແລະ ລົງເຮືອໃນຝັ່ງເບື້ອງຂອງກາເປນາອູມ. ໃນທັນທີທີ່ພະອົງອອກຈາກເຮືອນະ ກ້າວຂຶ້ນຝັ່ງນັ້ນ, ພະອົງກໍຖືກຫຸ້ມລ້ອມດ້ວຍຝູງຊົນທີ່ແອອັດ. ຝູງຊົນທີ່ເຕັມໄປດ້ວຍຄວາມບາບ ແລະ ຄວາມຕ້ອງການ. ເປັນຫຍັງເຂົາຈຶ່ງມາຫາພະເຢຊູຄຣິດ? ເຂົາມີ ໃນສາຍຕາ ຄືເຮົາເຫັນບອກວ່າ ໃນສາຍຕາຂອງພະເຈົ້ານັ້ນ, ພະເຈົ້າໄດ້ມອງເຫັນມະນຸດຂອງພວກເຮົາທຸກຄົນນັ້ນ ໄດ້ສືບເຊື້ອສາຍຄວາມບາບມາຈາກອາດາມ. ເຂົາຄືຄວາມບາບ ແລະ ສິ່ງທີ່ສຳຄັນທີ່ສຸດຂອງເຂົານັ້ນ ກໍຄືຄວາມຕ້ອງການອັນໃຫຍ່ຫຼວງຂອງເຂົາ. ແຕ່ພະເຈົ້າຊົງຮູ້. ເມື່ອພະເຢຊູສະເດັດກັບມາແລ້ວ, ປະຊາຊົນກໍໄດ້ຕ້ອນຮັບພະອົງ, ເພາະເຂົາທັງຫຼາຍຄອງຄອຍຖ້າພະອົງຢູ່. ພີ່ນ້ອງທີ່ຮັກ, ການຄອງຄອຍ ແລະ ການລໍຖ້າ ມັນເປັນຄວາມກັງວົນໃນອັນດັບໜຶ່ງ ແລະ ຄວາມກົດດັນອັນໜຶ່ງ ຜ່ານທາງຝູງຊົນ. ໃນຂະນະນີ້ ເຮົາເຫັນວ່າຢູ່ໃນຫັ້ນມີຊາຍຄົນໜຶ່ງ, ມີຊາຍຄົນໜຶ່ງທີ່ມີຊື່ສຽງທີ່ສຸດໃນຊຸມຊົນນັ້ນ ຄື ຢາອີຣັສ. ຄົນຜູ້ນີ້ເປັນຜູ້ນຳໂບດ, ເປັນຜູ້ຮັບຜິດຊອບໃນການເບິ່ງແຍງການສິດສອນ ແລະ ການນະມັດສະການໃນວັນຊາບາໂຕ. ເນື່ອງຈາກວ່າທຳມະສາລາໃນເວລານັ້ນ ເຮົາຮູ້ວ່າທຳມະສາລາຂອງຊາວຢິວນັ້ນເປັນສູນກາງທາງຈິດວິນຍານ ແລະ ກໍເປັນສູນກາງຂອງການຊຸມນຸມທາງດ້ານສັງຄົມຂອງຊາວຢິວ. ເມື່ອຊາວຢິວຮູ້ ເມື່ອຊາວເມືອງຮູ້ຈັກວ່າ ເຮົາຈຶ່ງຮູ້ວ່າຊາວເມືອງໃນບ່ອນນີ້ຮູ້ຈັກຢາລິຍັດດີ ເພາະວ່າລາວເປັນທຳມະໂລງຢູ່ໃນຫັ້ນ ແລະ ເມື່ອມາພົບກັບພະເຢຊູຄຣິດ ລາວຊິເຮັດຫຍັງ? ຄົນອາດຈະເຝົ້າແຍງເບິ່ງວ່າລາວຈະເຮັດຫຍັງ? ລາວຈະໂຕ້ຕອບຈັ່ງໃດກັບພະເຢຊູຄຣິດ? ເພາະພະເຢຊູຄຣິດ ເຂົາເບິ່ງພະເຢຊູຄຣິດໃນເວລານັ້ນເປັນຫຍັງ? ບາງຄົນທີ່ບໍ່ເຂົ້າໃຈ ອັນນີ້ເວົ້າສະເພາະຄົນທີ່ບໍ່ເຂົ້າໃຈໃນພະເຢຊູຄຣິດນັ້ນ ເຂົາເບິ່ງເໝືອນກັບວ່າເປັນໄພອັນຕະລາຍຕໍ່ສາສະໜາຂອງຢິວ ແລະ ການນັບຖືສາສະໜາຢິວນັ້ນອາດຈະຖືກຍຸຕິລົງ ຫຼື ໄດ້ຮັບການໝິ່ນປະໝາດໃນສະໄໝຂອງຢາລິອັດ. ຢາລິອັດຊິເຮັດຈັ່ງໃດ? ໃນຂະນະທີ່ວ່າຢາລິອັດເປັນຕົວແທນໃນ ເວົ້າໃຫ້ເຂົ້າໃຈກໍຄືວ່າ ຢູ່ໃນໂບດ ຄືຢູ່ໃນໂຮງທຳມະສາລານີ້ ສົມມຸດໃສ່ຄືໂບດຂອງພວກເຮົາ ຜູ້ນຳໂບດຂອງເຮົາ ລາວຈະເປັນຄົນ ລາວຈະເຮັດຈັ່ງໃດ? ລາວຈະເວົ້າກັບພະເຢຊູຄຣິດແນວໃດເນາະ? ເພາະຫຍັງ? ເພາະເຂົາເຫັນວ່າພະອົງນັ້ນເປັນໄພຂົ່ມຂູ່ທີ່ອັນຕະລາຍໃນການຍຶດຖືສາສະໜາຢິວຂອງພວກເຂົາ. ດັ່ງນັ້ນ, ຕະຫຼອດເວລາການຮຽກຮ້ອງ ແລະ ການສິດສອນຂອງພວກເຂົາຈຶ່ງມີລັກສະນະຄຳຖາມວ່າ ພວກອາຈານຄົນອື່ນໆນັ້ນຈະຄິດຈັ່ງໃດກັບພະເຢຊູຄຣິດເຈົ້າ? ເຂົາຄິດຢ່າງໃດກັບເລື່ອງນີ້? ແຕ່ສຳລັບພະເຢຊູຄຣິດແລ້ວ ບໍ່ເປັນຢ່າງທີ່ຢາລິອັດຈະຖືກຕັດອອກ. ເມືອງກາເປນາອູມເປັນບ່ອນທີ່ພະເຢຊູຄຣິດເຄີຍໃຊ້ທຳລາຊະກິດຂອງພະອົງ. ສະນັ້ນ, ການອັດສະຈັນ ຫຼື ການສັ່ງສອນຂອງພະເຢຊູຄຣິດນັ້ນ ຫຼາຍອັນໄດ້ເກີດຂຶ້ນຢູ່ໃນທີ່ນີ້. ນັ້ນໝາຍຄວາມວ່າ ຢາລິອັດໄດ້ຮັບສິດທິໂອກາດ ໃນສາຍຕາຂອງຜູ້ທີ່ເຫັນກ່ຽວກັບເລື່ອງຂອງພະເຢຊູຄຣິດທັງໝົດ. ມັນໄດ້ສະແດງໃຫ້ເຫັນວ່າ ຄວາມເມດຕາສົງສານຂອງພະອົງນັ້ນມີຕໍ່ທຸກຄົນ. ພະເຢຊູຄຣິດໄດ້ ເຖິງແມ່ນວ່າເຂົາບໍ່ຮູ້ຈັກພະອົງ, ບໍ່ເຂົ້າໃຈເຖິງພະອົງໃນເວລານັ້ນກໍຕາມ, ແຕ່ຫຼາຍຄົນໃນຫຼາຍສາຍຕາ ເຂົາເຫັນໃນສາຍຕາຄົນອື່ນໆທີ່ເຂົ້າໃຈນັ້ນ ເຂົາມອງເຫັນວ່າພະເຢຊູຄຣິດນັ້ນມີຄວາມເມດຕາສົງສານຕໍ່ຜູ້ຄົນ. ພະອົງມີສິດທິອຳນາດໃນການສິດສອນຂອງພະອົງ. ການອັດສະຈັນທີ່ພະອົງໄດ້ຊົງກະທຳນັ້ນ ມັນຍິ່ງໃຫຍ່ ແລະ ຂ່າວລືກ່ຽວກັບພະອົງວ່າພະອົງແມ່ນໃຜ ມັນແມ່ນຫຍັງ? ເປັນຄວາມຈິງທັງໝົດສຳລັບເລື່ອງນີ້. ມັນມີຫຍັງເກີດຂຶ້ນ ຖ້າພະເຢຊູຄຣິດມີອຳນາດຍິ່ງໃຫຍ່ກວ່າພະຄົນອື່ນໆແລ້ວ? ຢາລິອັດຈຳຕ້ອງຮູ້ວ່າສິ່ງທີ່ລາວກຳລັງປະຕິບັດຢູ່ນີ້ ຖ້າລາວເຂົ້າໃຈ ແລະ ຄົນອື່ນເຂົ້າໃຈ ມັນຈະເປັນແບບນີ້. ຢາລິອັດ ຢາລິອັດຈະຕ້ອງຮູ້ສິ່ງນີ້ ສິ່ງທີ່ລາວກຳລັງຈະປະຕິບັດຢູ່ນີ້ ກຳລັງເປັນອັນຕະລາຍໃນມື້ນີ້ບໍ? ຫຼືວ່າລາວບໍ່ໄດ້ ລາວມາໃນຄວາມຮູ້ສຶກທີ່ວ່າລາວເອງບໍ່ໄດ້ເປັນຜູ້ປົກຄອງທຳມະສາລາ. ແຕ່ຕົວຈິງແລ້ວ ຢາລິອັດມາຄອງຄອຍພະເຢຊູຄຣິດໃນເວລານັ້ນ. ລາວບໍ່ໄດ້ມາໃນຖານະທີ່ເປັນຜູ້ນຳຂອງໂບດ, ແຕ່ລາວມາໃນຖານະທີ່ເປັນພໍ່ຄົນໜຶ່ງ, ຄືເປັນພໍ່ຜູ້ທີ່ກຳລັງຈະສິ້ນຫວັງ. ລາວຢາກເຫັນການອັດສະຈັນໃຫ້ກັບລູກສາວຂອງລາວທີ່ອາຍຸ 12 ປີ ທີ່ກຳລັງຈະຕາຍນັ້ນ ໄດ້ມີຊີວິດ. ສະນັ້ນ ໃນພະຄຳໄດ້ບອກກັບພວກເຮົາວ່າ ເມື່ອລາວກ້າວເຂົ້າມານັ້ນ ລາວໄດ້ກົ້ມຂາບລົງທີ່ພະບາດຂອງພະເຢຊູຄຣິດ. ຢາລິອັດໄດ້ເຂົ້າມາຫາພະເຢຊູຄຣິດ ດ້ວຍຄວາມຫວັງອັນດຽວ ຄືຄິດວ່າພະເຢຊູຄຣິດເອງຈະສາມາດປິ່ນປົວລູກສາວຂອງລາວໃຫ້ມີຊີວິດຢູ່ໄດ້. ລາວໄດ້ອ້ອນວອນໃຫ້ພະເຢຊູຄຣິດໄປທີ່ເຮືອນຂອງລາວ. ພີ່ນ້ອງທີ່ຮັກ, ໃນຈຸດນີ້ໃຫ້ພວກເຮົາຫັນຄວາມສົນໃຈຂອງພວກເຮົາໄປຫາພະເຢຊູຄຣິດ. ທຸກພາລະກິດຂອງພະເຢຊູຄຣິດມີກຳນົດເວລາ. ໝາຍຄວາມວ່າ ທຸກການກະທຳຂອງພະອົງນັ້ນ, ພະອົງຈະເຮັດຫຍັງນັ້ນ, ມັນຂຶ້ນຢູ່ກັບຄວາມຕັ້ງໃຈ ແລະ ຈຸດປະສົງຂອງພະອົງ. ເຮົາບໍ່ຮູ້. ເຮົາເຫັນບໍ່? ຊາຍຄົນນີ້ກຳລັງຕ້ອງການຢາກໃຫ້ພະເຢຊູຄຣິດໄປທີ່ເຮືອນ ເພື່ອປິ່ນປົວລູກສາວລາວ, ເພື່ອລູກສາວລາວຈະໄດ້ຮັບການອັດສະຈັນ. ແຕ່ວ່າໃຫ້ເຮົາຄິດເບິ່ງພີ່ນ້ອງ, ທຸກຢ່າງທີ່ພະເຈົ້າເຮັດນະ, ມັນຈະຂຶ້ນກັບກຳນົດເວລາຂອງພະເຈົ້າ, ບໍ່ແມ່ນຂຶ້ນກັບຄວາມຕັ້ງໃຈ ແລະ ກຳນົດເວລາຂອງພວກເຮົາ ຫຼື ຄວາມຕ້ອງການຂອງພວກເຮົາ. ການກະທຳຂອງພະອົງເຮັດໃຫ້ທຸກການກະທຳຂອງພະອົງນັ້ນເປັນໄປຕາມຈຸດປະສົງຢ່າງເປັນທຳ. ເຮົາຮູ້ວ່າພະອົງຕ້ອງປະເຊີນໜ້າຕໍ່ສູ້ກັບຊາຕານໃນທຸກບ່ອນທີ່ພະອົງໄປ. ພະອົງຈະຕ້ອງມີບັນຫາຫຼາຍຢ່າງໃນການທີ່ພະອົງຈະໄປເຮັດ. ບາງຄັ້ງເຮົາອາດຈະບໍ່ເຫັນ, ເຮົາອາດຈະບໍ່ຮູ້ໃນສິ່ງເຫຼົ່ານັ້ນ, ແຕ່ເມື່ອເຮົາເບິ່ງໃນພະຄຳຕອນນີ້ ເຮົາເຫັນພະອົງປະເຊີນຫຍັງກັບຫຍັງແດ່? ອັນທີ່ຍິ່ງໃຫຍ່ທີ່ສຸດກໍຄື ພະອົງປະເຊີນກັບຄວາມກຽດຊັງຂອງຜູ້ນຳທາງສາສະໜາຕ່າງໆ. ຂ້ານ້ອຍຄິດວ່າບາງຄັ້ງ ພະເຢຊູຄຣິດອາດຈະເບື່ອໜ່າຍກັບຄວາມກົດດັນຄ່ານິຍົມຂອງໂລກນີ້. ກັບຄວາມຕ້ອງການຂອງພວກເຮົາທີ່ສະເໜີໃຫ້ພະອົງຢ່າງນັ້ນຢ່າງນີ້. ບາງຄັ້ງເຮົາກໍຄິດວ່າພະອົງອາດຈະອິດເມື່ອຍໃນສະຖານະການນີ້ເນາະ. ແຕ່ເຖິງຢ່າງໃດກໍຕາມ, ພີ່ນ້ອງທີ່ຮັກ, ພວກເຮົາບໍ່ເຄີຍເຫັນຮ່ອງຮອຍວ່າພະເຢຊູຄຣິດຕ້ອງອົດກັ້ນ ແລະ ໂກດຮ້າຍພວກເຮົາ. ແລະ ໃນເລື່ອງຂອງອັນນັ້ນ ຢາອີຣັສນີ້ຄືກັນ. ຢາອີຣັສເລັ່ງພະເຢຊູຄຣິດ, ຢາກໃຫ້ພະເຢຊູຄຣິດໄດ້ໄປໃນທີ່ເຮືອນຂອງລາວ ຕາມຄວາມຕ້ອງການຂອງລາວຢ່າງທັນທີ. ແຕ່ວ່າມັນບໍ່ໄດ້ໄປໂດຍທັນທີ. ແຕ່ເຮົາກໍບໍ່ເຫັນວ່າຢູ່ໃນຫັ້ນວ່າພະເຢຊູຄຣິດໂກດຮ້າຍລາວ. ພະເຢຊູຄຣິດບໍ່ເຄີຍໃຫ້ຄວາມກົດດັນບີບບັງຄັບພະອົງໃຫ້ໝົດຄວາມຮັກຕໍ່ມະນຸດ ຫຼື ປະຕິເສດມະນຸດ. ແມ້ວ່າພວກເຮົາທຳການບໍ່ດີໃສ່ພະອົງ, ພວກເຮົາຫຼາຍຄັ້ງທີ່ເປັນຄຣິສຕຽນກໍດີ, ເຮົາຫັນຫຼັງໃຫ້ພະອົງ ແລະ ຄົນທີ່ບໍ່ຮູ້ຈັກກັບພະອົງກໍດີ, ແຕ່ວ່າເບິ່ງແມ້ ພະອົງບໍ່ໄດ້ໝົດຄວາມອົດທົນຕໍ່ພວກເຮົາ. ພະອົງຍັງໃຫ້ຄວາມຮັກ. ສະນັ້ນເປັນຈັ່ງໃດ? ເປັນຫຍັງເຮົາຈຶ່ງຮູ້ຈັກວ່າພະອົງບໍ່ໄດ້ໝົດຄວາມຮັກຂອງພວກເຮົາ? ເພາະວ່າການທີ່ເຮົາເດີນເຂົ້າມາໃນໂບດໃນວິຫານນີ້ ມາພົບກັບພະເຈົ້ານັ້ນ ຍ້ອນວ່າເຮົາຮູ້ເຕັມໃຈແລ້ວວ່າພະເຈົ້າຮັກເຮົາ. ເຮົາຈຶ່ງມາຫາພະອົງ. ເຮົາບໍ່ໄດ້ສົງໄສວ່າເຮົາຊິໄປຫາພະເຢຊູຄຣິດນະ, ພະເຢຊູຄຣິດຊິຮັກເຮົາບໍ່ຫຼືບໍ່? ແຕ່ເຮົາມີຄວາມໝັ້ນໃຈວ່າພະອົງຊົງຮັກເຮົາ ແລະ ພະອົງຈະບໍ່ປະຕິເສດເຮົາ. ພະອົງຈະໃຫ້ຄວາມເມດຕາຕໍ່ທຸກຄົນທຸກຊົນຊາດໃນໂລກນີ້. ເຮົາເຫັນນີ້, ເຮົາເຫັນຢ່າງນີ້, ເຮົາເຂົ້າໃຈຢ່າງນີ້. ເຢຊູຄຣິດເຫັນຄວາມສຳຄັນໃນຄວາມຕ້ອງການຂອງພວກເຮົາ. ພະອົງຢຸດຟັງ ແລະ ຕອບສະໜອງຕໍ່ຄວາມເມດຕາຂອງແຕ່ລະຄົນຕາມຄວາມຕ້ອງການຂອງເຂົາຢ່າງເໝາະສົມ. ບໍ່ແມ່ນວ່າພະອົງຈະໃຫ້ໝົດທຸກຢ່າງ, ພະອົງໃຫ້ຕາມຄວາມເໝາະສົມ. ບາງທີເຮົາອາດຈະຂໍໃນສິ່ງທີ່ບໍ່ເໝາະສົມກໍມີ. ເມື່ອພວກເຮົາພິຈາລະນາເບິ່ງຄວາມປາດຖະໜາຂອງພະເຢຊູທີ່ຈະເຮັດ, ພະເຢຊູຄຣິດເຮັດທຸກສິ່ງເພື່ອເຮັດຫຍັງ? ເພື່ອເຮັດໃຫ້ພະບິດານັ້ນພໍພະໄທໃນທຸກສິ່ງທີ່ພະອົງທຳ. ພີ່ນ້ອງທີ່ຮັກ, ພວກເຮົາຮຽນຮູ້ຫຍັງກ່ຽວກັບພະອົງໃນການຮັບໃຊ້ຄົນອື່ນ ເມື່ອເຮົາປະເຊີນກັບບັນຫາທີ່ຫຍຸ້ງຍາກ? ເຮົາຮຽນຈາກພະເຢຊູຄຣິດ ຄືວ່າມະນຸດທຸກຄົນມີຄວາມສຳຄັນຕໍ່ພະເຈົ້າ. ເປັນຫຍັງຈຶ່ງວ່າມະນຸດທຸກຄົນມີຄວາມສຳຄັນຕໍ່ພະເຈົ້າ? ເພາະເຮົາຮູ້ຈັກວ່າພະເຈົ້າຊົງຮັກເຮົາ ແລະ ພະເຈົ້າກໍຕ້ອງ, ເຮົາເປັນມະນຸດ, ພະເຈົ້າກໍຮັກເຮົາເໝືອນກັນ. ແລະ ສະນັ້ນມະນຸດທຸກຄົນມີຄວາມສຳຄັນຕໍ່ພະເຈົ້າ, ແຕ່ການທີ່ເຂົາຈະມາເຖິງພະເຈົ້ານັ້ນ ຫຼື ບໍ່ນັ້ນ ມັນອີກເລື່ອງໜຶ່ງ, ເພາະມັນຂຶ້ນຢູ່ກັບເລື່ອງຂອງການຕັດສິນໃຈຂອງເຂົາ. ພະເຈົ້ານຳພາຜູ້ຄົນຂ້າມຜ່ານເສັ້ນທາງຂອງພວກເຂົາ ໃຫ້ເຂົາເຂົ້າມີສ່ວນຮ່ວມໃນຈຸດປະສົງຂອງພະອົງ. ຄືພວກເຮົາເຂົ້າມາໃນເວລານີ້, ປົກກະຕິຈິດໃຈຂອງມະນຸດຂອງພວກເຮົາ ເມື່ອໄດ້ຮັບການກະທົບ, ຄວາມເຫັນແກ່ໂຕ, ຄວາມອິດສາບັງບຽດ, ຄວາມມັນບໍ່ດີທີ່ມັນມາໃນກຳເນີດຂອງມະນຸດຂອງພວກເຮົານັ້ນ. ແຕ່ວ່າພະເຈົ້ານຳພາພວກເຮົາກ້າວຂ້າມຜ່ານສິ່ງເຫຼົ່ານີ້ ໃຫ້ພວກເຮົາສາມາດເຂົ້າສ່ວນຮ່ວມໃນພະປະສົງຂອງພະອົງ, ຄືເຮັດໃຫ້ພວກເຮົາສາມາດຮັບໃຊ້ຄົນອື່ນໄດ້, ຊ່ວຍເຫຼືອຄົນອື່ນໄດ້. ຄືກັບພະຄຣິດ, ພວກເຮົາຕ້ອງເອົາຄວາມຕ້ອງການຂອງຄົນອື່ນໄວ້ກ່ອນ. ພະຄຣິດຕ້ອງເອົາຄວາມຕ້ອງການຂອງພວກເຮົາໄວ້ກ່ອນ, ເພາະພວກເຮົາເປັນຜູ້ນະມັດສະການພະເຈົ້າດ້ວຍຈິດວິນຍານ ແລະ ເອົາພະເຢຊູຄຣິດມາອວດ. ພວກເຮົາຈະອວດບໍ່ໄດ້ເນາະ, ຖ້າວ່າເຮົາເອົາພະເຢຊູຄຣິດມາອວດແລ້ວ, ເຮົາຊິໄປໄວ້ວາງໃຈໃນມະນຸດ. ບາງຄັ້ງເຮົາກໍອາດຈະຢາກໄວ້ວາງໃຈນຳມະນຸດຢູ່, ແຕ່ວ່າສິ່ງທີ່ເຮົາເອົາພະເຢຊູຄຣິດມາອວດແລ້ວ, ເຮົາເອົາຄວາມໄວ້ວາງໃຈຂອງພວກເຮົາໄວ້ໃນພະອົງດີກວ່າ, ເພາະວ່າການເດີນຢູ່ໃນທາງຝ່າຍຈິດວິນຍານນັ້ນ ຈະເຮັດໃຫ້ເຮົາມີການປະພຶດການປະຕິບັດທີ່ເໝາະສົມ. ເຫັນບໍ່? ທີ່ເໝາະສົມໃນການເດີນໄປກັບພະເຈົ້າຂອງພວກເຮົາ. ສະນັ້ນມັນຈຶ່ງເປັນທີ່ສິ່ງສຳຄັນ. ລູກາບົດທີ 8 ຂໍ້ທີ 43 ຫາ 48 ໄດ້ເວົ້າດັ່ງນີ້. ໃນຂະນະທີ່ພະອົງໄດ້ສະເດັດໄປນັ້ນ, ປະຊາຊົນໄດ້ກີດຂວາງພະອົງ. ມີຍິງຄົນໜຶ່ງເປັນພະຍາດເລືອດຕົກໄດ້ 12 ປີມາແລ້ວ. ນາງໄດ້ຈ່າຍຊັບຂອງຕົນໃຫ້ພວກໝໍຈົນໝົດ, ແຕ່ບໍ່ມີໝໍຄົນໃດອາດໃຫ້ດີພະຍາດໄດ້. ນາງໄດ້ຫຍັບເຂົ້າມາເບື້ອງຫຼັງພະເຢຊູ ແລະ ບາຍແຄມເສື້ອຖົງຂອງພະອົງ. ໃນທັນໃດນັ້ນເລືອດທີ່ໄຫຼກໍຢຸດ. ພະເຢຊູຊົງຖາມວ່າ ແມ່ນໃຜບາຍເຮົາ? ເມື່ອຄົນທັງປວງໄດ້ຕອບປະຕິເສດ, ເປໂຕກັບພວກຄົນທີ່ຢູ່ນຳກັນໄດ້ທູນວ່າ ອາຈານເອີຍ, ກໍແມ່ນປະຊາຊົນທີ່ກຳລັງກີດຂວາງ ແລະ ບຽດທ່ານຢູ່. ແຕ່ພະເຢຊູຊົງຕອບວ່າ ມີຜູ້ໜຶ່ງທີ່ບາຍເຮົາ, ເພາະເຮົາມີຄວາມຮູ້ສຶກວ່າລິດໄດ້ອອກໄປຈາກເຮົາ. ພະອົງມີຄວາມຮູ້ສຶກວ່າລິດອຳນາດຂອງພະອົງໄດ້ອອກໄປເຖິງຜູ້ນັ້ນ. ເມື່ອເຫັນວ່າຈະເຊື່ອງຕົວບໍ່ໄດ້ແລ້ວ, ນາງກໍເຂົ້າມາດ້ວຍຕົວສັ່ນຂາບລົງຕໍ່ໜ້າພະພັກຂອງພະອົງ ຕໍ່ໜ້າຄົນທັງປວງທີ່ທູນເຖິງເຫດການທີ່ຕົນໄດ້ບາຍພະອົງ ແລະ ບອກເຖິງເລື່ອງທີ່ຕົນໄດ້ດີພະຍາດໃນທັນທີນັ້ນເໝືອນກັນ. ພະເຢຊູຄຣິດຊົງກ່າວກັບນາງວ່າ, ລູກຍິງເອີຍ, ຄວາມເຊື່ອຂອງເຈົ້າໄດ້ເຮັດໃຫ້ເຈົ້າດີແລ້ວ, ຈົ່ງໄປເປັນສຸກເຖີດ. ພີ່ນ້ອງທີ່ຮັກ, ໃນພະຄຳຕອນນີ້ໄດ້ເປີດເຜີຍໃຫ້ພວກເຮົາຮູ້ວ່າ ໃນຂະນະທີ່ພະອົງກຳລັງສະເດັດໄປນັ້ນ, ມີຝຸງຄົນໜາແໜ້ນບຽດສຽດກັນ, ອາດຈະມີຄົນຕຳໄປຕຳມາເນາະ. ພະເຢຊູຄຣິດໄດ້ມີ ໃນທີ່ຫັ້ນນັ້ນ ມີຜູ້ຍິງຄົນໜຶ່ງທີ່ເປັນພະຍາດເລືອດຕົກມາໄດ້ 12 ປີ. ແລະ ນາງໄດ້ໄປປາກົດໂຕໃນທີ່ສາທາລະນະຊົນແບບນັ້ນ. ໃນກົດບັນຍັດຂອງໂມເຊນະ ຖືວ່າຜິດຕໍ່ກົດບັນຍັດ, ຖືວ່າຜິດຕໍ່ກົດບັນຍັດ ເພາະຄົນເຫຼົ່ານີ້ເປັນຄົນທີ່ມີມົນທິນ, ເຂົາຈະບໍ່ສາມາດໄປຢູ່ໃນທີ່ນັ້ນ. ແລະ ພວກເຮົາບໍ່ຮູ້ວ່ານາງເປັນພະຍາດເລືອດຕົກນັ້ນຍ້ອນຫຍັງ, ແຕ່ເຮົາເຂົ້າໃຈວ່າໃນການເປັນພະຍາດເລືອດຕົກ, ການເສຍເລືອດຫຼາຍນັ້ນ, ຮ່າງກາຍອາດຈະອ່ອນເພຍ, ຮ່າງກາຍອາດຈະອ່ອນເພຍ ແລະ ການທີ່ຖືກແຍກອອກຈາກຄົນອື່ນນັ້ນ ແລະ ໃນການໄປໃນສະຖານທີ່ແບບນີ້ ມັນເຮັດໃຫ້ລາວຜິດຕໍ່ກົດລະບຽບ, ເພາະລາວເປັນຄົນທີ່ມີມົນທິນບໍ່ສະອາດ, ບໍ່ສົມຄວນທີ່ຈະປາກົດໂຕໃນສາທາລະນະ. ຖ້າເຮົາໄປອ່ານເບິ່ງຢູ່ໃນໜັງສືເລວີ ບົດທີ 15 ຕັ້ງແຕ່ຂໍ້ທີ 19 ໄປຫາ 30 ເຮົາຈະເຫັນເລື່ອງລາວຂອງເລື່ອງນີ້ທີ່ກ່າວໄວ້ໃນພະບັນຍັດຂອງໂມເຊນັ້ນ. ໄດ້ເວົ້າກ່ຽວກັບເລື່ອງນີ້ ແລະ ມັນກໍສ້າງ ແລະ ເຮົາເຫັນວ່າສິ່ງນີ້ ສິ່ງທີ່ນາງເປັນຢູ່ນີ້ ມັນສ້າງບັນຫາຄວາມຫຍຸ້ງຍາກໃຫ້ການດຳເນີນຊີວິດປະຈຳວັນຂອງນາງ ແມ່ນບໍ່? ອັນດັບແລກເລີຍ ຄືນາງຈະບໍ່ສາມາດເຂົ້າໄປນະມັດສະການພະເຈົ້າກັບປະຊາຊົນຂອງພະເຈົ້າ, ກັບໄພ່ພົນຂອງພະເຈົ້າ. ນາງຈະບໍ່ສາມາດທີ່ຈະມາໂບດ. ນາງຈະຢູ່ຄົນດຽວ, ນາງອາດຈະຄິດເຖິງຄອບຄົວ ແລະ ຮ້າຍໄປກວ່ານັ້ນ, ນາງອາດຈະຂາດມິດໝູ່ເພື່ອນ, ເພາະວ່ານາງຕ້ອງຫຼີກໜີຈາກເຂົາເຈົ້າ. ນາງບໍ່ສາມາດທີ່ຈະໄປໃກ້ຄົນໃດຄົນໜຶ່ງ ຫຼື ແຕະຕ້ອງຄົນໃດຄົນໜຶ່ງ ໂດຍທີ່ບໍ່ໄດ້ຮັບອະນຸຍາດ ແລະ ນາງກໍຈະ ໃນເວລານັ້ນຂອງສະໄໝຂອງນາງນັ້ນ ຄືນາງຈະໄປທາງໃດກໍຕາມ ຖ້າຫາກມີຝູງຊົນຫຼວງຫຼາຍ, ນາງຈະຕ້ອງບອກສະຖານະພາບຂອງຕົນເອງສາກ່ອນວ່າ ນາງເປັນຄົນທີ່ບໍ່ສະອາດ, ນາງເປັນຄົນທີ່ເປັນມົນທິນ, ເພື່ອວ່າລາວຈະບໍ່ໄດ້ໄປຍຶດ, ລາວຈະບໍ່ໄດ້ເດີນໄປຕາມຄົນອື່ນທີ່ບໍລິສຸດ ແລະ ເຮັດໃຫ້ເຂົາຕົກເປັນມົນທິນໄປນຳດ້ວຍ. ນາງໄດ້ໃຊ້ຈ່າຍເງິນຈຳນວນຫຼວງຫຼາຍໃຫ້ກັບແພດໝໍເພື່ອໃຫ້ປົວເຂົາ. ນີ້ຄືຄວາມລຳບາກຂອງນາງ. ແຕ່ເຮົາມາເບິ່ງໃນການຕັດສິນໃຈທີ່ນາງຕັດສິນໃຈທີ່ເດີນເຂົ້າມາຫາພະເຢຊູຄຣິດ. ໝາຍຄວາມວ່ານາງ ໃນການປະເຊີນຕ່າງໆທີ່ນາງເຮັດນະ ທີ່ເຫັນມານີ້ເນາະ ນາງ ມັນເປັນຄວາມລຳບາກອັນຍິ່ງໃຫຍ່ກັບນາງ. ນາງໄດ້ທົນທຸກຄວາມລຳບາກເຕັມທີ່, ເຖິງແມ່ນໝໍຫຼາຍຄົນໄດ້ປິ່ນປົວ ແລະ ໄດ້ເສຍຊັບທັງໝົດ, ພະຍາດນັ້ນກໍບໍ່ໄດ້ທຸເລົາລົງ. ພີ່ນ້ອງທີ່ຮັກ, ເປັນເວລາຫຼາຍປີທີ່ຍິງຄົນນີ້ໄດ້ຖືກບອກໃຫ້ຮັກສາໄລຍະຫ່າງຂອງນາງ. ໃຫ້ເຮົາລອງຄິດ ແລະ ພິຈາລະນາເບິ່ງເຖິງຄວາມທຸກທໍລະມານຂອງລາວ, ຄວາມໂດດດ່ຽວຂອງລາວ ທີ່ບໍ່ສາມາດເຂົ້າໄປໃກ້ກັບສັງຄົມໄດ້. ຄວາມຮູ້ສຶກ, ຄວາມເສຍໃຈ ແລະ ຄວາມເຈັບປວດທີ່ມັນເກີດຂຶ້ນກັບນາງນັ້ນ ມັນຈະຫຼາຍປານໃດ? ພະທຳຢາໂກໂບໄດ້ບອກກັບພວກເຮົາວ່າ ເມື່ອນາງໄດ້ຍິນຂ່າວ ກ່ຽວກັບເລື່ອງຂອງພະເຢຊູຄຣິດ. ນາງໄດ້ຍິນວ່າພະອົງຊົງເຮັດການອັດສະຈັນຫຼາຍຢ່າງ ແລະ ບາງຄົນກໍບອກວ່າ ພະເຢຊູຄຣິດນັ້ນຄືພະເມຊີອາ. ເມື່ອນາງໄດ້ຍິນຂ່າວເຫຼົ່ານີ້ ມັນມີຫຍັງເກີດຂຶ້ນກັບນາງ? ເຮົາເຫັນໃນການຕັດສິນໃຈຂອງນາງເຂົ້າມາຢູ່ໃນຊຸມຊົນທີ່ແອອັດ ທີ່ກຳລັງບຽດສຽດກັນຢູ່ນັ້ນ. ລາວຮູ້ວ່າມັນເປັນອັນຕະລາຍສຳລັບລາວ ຖ້າເຂົາຈັບໄດ້ໃນເວລານັ້ນ ທີ່ລາວເຂົ້າໄປແຕະຕ້ອງກັບຄົນອື່ນທີ່ບໍ່ໄດ້ມີມົນທິນນັ້ນ ລາວອາດຈະຖືກຂວາງຫີນໃສ່ໃຫ້ຕາຍຕາມພະບັນຍັດຂອງໂມເຊນັ້ນ. ແຕ່ລາວໄດ້ຍິນເລື່ອງນີ້ ຢ່າງໃດກໍຕາມ ລາວມີຄວາມຫວັງ, ລາວມີຄວາມຫວັງເກີດຂຶ້ນ ແລະ ລາວເຊື່ອຢ່າງດຽວວ່າ ພະເຢຊູຄຣິດຈະຊ່ອຍລາວໃຫ້ຫາຍຈາກສິ່ງເຫຼົ່ານີ້ໄດ້. ສະນັ້ນ ຄວາມເຊື່ອຂອງລາວມັນຈຶ່ງຝັງຢູ່ໃນໃຈຂອງລາວ, ມັນຈຶ່ງກະຕຸ້ນໃຫ້ໂຕຂອງລາວນັ້ນໄດ້ເຮັດບາງສິ່ງບາງຢ່າງ. ຄຳເວົ້າຂອງພະເຢຊູຄຣິດໄດ້ດຶງດູດຈິດໃຈຂອງນາງໃຫ້ມີໃຈກ້າທີ່ຈະໄປຢືນຢູ່ຕໍ່ໜ້າພະເຢຊູຄຣິດ. ນາງໄດ້ກະກຽມ, ບໍ່ແມ່ນວ່າການທີ່ຈະໄປຢືນຢູ່ໃນບ່ອນຫັ້ນ ບໍ່ແມ່ນວ່າບໍ່ໄດ້ນັ້ນ. ຄຳວ່າກະກຽມໃນບ່ອນນີ້ຄືການຕັດສິນໃຈ. ຕັດສິນໃຈລຽບຮ້ອຍວ່າ ຈະເປັນຫຍັງ, ຈະມີເຫດການອັນໃດເກີດຂຶ້ນໃນຕໍ່ໜ້ານີ້, ນາງຈະຕ້ອງຍອມຮັບທັງໝົດເລີຍ. ນາງພຽງແຕ່ວ່າຈະເຂົ້າໄປໃນທີ່ນັ້ນ, ໃນທີ່ແອອັດນັ້ນ, ນາງຄິດວ່າຈະບໍ່ມີໃຜເຫັນນາງດອກ. ນາງຈະແຕະເສື້ອຜ້າຂອງນັ້ນ ແລະ ໄດ້ຮັບອິດທິລິດໃນການປິ່ນປົວຂອງພະເຢຊູຄຣິດນັ້ນ, ເພາະພະເຢຊູຄຣິດມັນມີການອັດສະຈັນຫຼາຍ. ລາວຈຶ່ງມີຄວາມຫວັງ. ສະນັ້ນ ລາວຈະເຂົ້າໄປ ແລະ ກໍບໍ່ມີຜູ້ໃດຈະເຫັນລາວ. ລາວຕ້ອງແຕະຕ້ອງແລ້ວ ລາວກໍຈະໜີໄປ, ບໍ່ມີຜູ້ໃດສົນໃຈສະຖານະພາບຂອງລາວ. ດັ່ງນັ້ນ ໃນຂະນະທີ່ລາວກ້າວໄປໃນສູ່ຝູງຊົນນັ້ນ, ເມື່ອພະເຢຊູຜ່ານໄປ, ນາງໄດ້ເອື້ອມມືອອກໄປແຕະເສື້ອຄຸມຂອງພະເຢຊູຄຣິດ. ສິ່ງທີ່ເກີດຂຶ້ນໃນເວລານັ້ນຄື ທັນທີຄືນາງໄດ້ຮັບການປິ່ນປົວ. ນາງໄດ້ຮັບການປິ່ນປົວ. ມາລະໂກກ່າວວ່າ ນາງຮູ້ສຶກວ່າໃນຮ່າງກາຍຂອງນາງນັ້ນໄດ້ຮັບການປິ່ນປົວຈາກຄວາມເຈັບປວດຂອງນາງ. ຄວາມເຈັບປວດອາດຈະຍາວນານ, ມັນອາດຈະຢູ່ໃນເວລາຍາວນານ, ແຕ່ໃນເວລານີ້ໄດ້ສິ້ນສຸດລົງ, ໄດ້ສິ້ນສຸດລົງ. ແລະ ໃນເວລາດຽວກັນນັ້ນ ພະເຢຊູຄຣິດໄດ້ຖາມວ່າ ແມ່ນໃຜທີ່ບາຍເຮົາ? ບາຍເຮົາ. ພວກສາວົກບໍ່ສາມາດທີ່ຈະໃຫ້ຄຳຕອບ, ແຕ່ເຂົາໃຫ້ຄຳຕອບແບບສົງໄສໄປວ່າ ຈະມີໃຜ ພະອາຈານເອີຍ, ມີແຕ່ຄົນຢູ່ໃນນີ້ບຽດກັນຢູ່, ເຮົາບໍ່ຮູ້ຜູ້ໃດ, ກໍຊິອາດຈະແມ່ນວ່າມີຄົນມັນບຽດໄປ ມາຊູນພະອົງເທົ່ານັ້ນແຫຼະ, ບໍ່ມີໃຜດອກ. ແຕ່ວ່າພະເຢຊູຄຣິດບໍ່ໄດ້ລະ, ບໍ່ໄດ້ປະໃຫ້ປ່ອຍໄປ. ພະເຢຊູຄຣິດຢຸດ ແລະ ຕັ້ງໃຈທີ່ຈະລະບຸຄົນນັ້ນ, ລະບຸວ່າແມ່ນຄົນໃດ. ພີ່ນ້ອງທີ່ຮັກ, ເປັນຫຍັງພະເຢຊູຄຣິດຈຶ່ງຕ້ອງທີ່ຢາກຈະຮູ້ຈັກທີ່ບຸກຄົນທີ່ບາຍພະອົງ? ພີ່ນ້ອງຮູ້ບໍ່? ເປັນຫຍັງພະເຢຊູຄຣິດຈຶ່ງຕ້ອງການຢາກຈະຮູ້? ກໍເພາະວ່າພະເຢຊູຄຣິດຕ້ອງການທີ່ຢາກຈະສະແດງຄວາມເມດຕາສົງສານຂອງພະອົງ ໂດຍກົງຕໍ່ຄົນທີ່ຕ້ອນຮັບພະອົງ. ເຮົາເຫັນໃນພະຄຳບອກວ່າ ເມື່ອຍິງຄົນນັ້ນບໍ່ສາມາດປິດບັງຕົວເອງອອກໄດ້, ນາງໄດ້ເດີນອອກມາດ້ວຍຕົວສັ່ນ ແລະ ກົ້ມລົງ ແລະ ລົ້ມລົງຕໍ່ໜ້າພະບາດຂອງພະອົງ ແລະ ບອກຄວາມຈິງທັງໝົດຕໍ່ພະເຢຊູຄຣິດ ຕໍ່ໜ້າຝູງຊົນ. ພະເຢຊູຄຣິດຈະຕອບແນວໃດກັບນາງ? ພີ່ນ້ອງວ່າພະເຢຊູຄຣິດຈະຕອບແນວໃດກັບນາງ? ແລະ ຝູງຊົນຈະເຮັດແນວໃດຕໍ່ການບໍ່ເຊື່ອຟັງກົດບັນຍັດຂອງນາງ? ເພາະນາງຝ່າຝືນກົດບັນຍັດຂອງໂມເຊ. ແຕ່ເຮົາເຫັນໃນສິ່ງໜຶ່ງຢູ່ໃນພະຄຳພີ, ພະເຢຊູຄຣິດເອີ້ນລາວວ່າລູກສາວ. ລູກສາວ. ເປັນຄຳສັບຄຳໜຶ່ງທີ່ເຮົາເຫັນຢູ່ໃນພະຄຳພີທີ່ວ່າ ທີ່ບອກກັບພວກເຮົາວ່າ ທຸກຄົນທີ່ເຊື່ອໄວ້ວາງໃຈໃນພະບຸດຂອງພະອົງນັ້ນ ພະອົງຊົງໄດ້ປະທານໃຫ້ເຂົາຄົນນັ້ນເປັນບຸດຂອງພະເຈົ້າ. ໃນທີ່ນີ້ເຮົາເຫັນພະເຢຊູຄຣິດເອີ້ນຍິງສາວເລືອດຕົກຄົນນັ້ນວ່າ ລູກສາວເອີຍ. ກໍຄືໝາຍຄວາມວ່າ ພະເຢຊູຄຣິດກຳລັງນັບລາວເຂົ້າໄປໃນຄອບຄົວຂອງພະອົງ. ພະເຢຊູຄຣິດໄດ້ຕ້ອນຮັບເອົານາງຕໍ່ໜ້າຝູງຊົນທີ່ຢືນຢູ່ໃນບ່ອນຫັ້ນ. ບໍ່ພຽງແຕ່ເທົ່ານັ້ນ, ພະເຢຊູຄຣິດໄດ້ຟື້ນຟູຊີວິດທາງຝ່າຍຈິດວິນຍານຂອງລາວໃຫ້ເກີດຂຶ້ນ. ພີ່ນ້ອງທີ່ຮັກ, ພະເຢຊູຄຣິດສົນໃຈໃນຄວາມເຊື່ອຂອງ ຂໍໂທດເດີ ພະເຢຊູຄຣິດສົນໃຈໃນຄວາມເຊື່ອຂອງນາງໃນສາມທາງ ຂໍ້ນີ້. ອັນທາງທີໜຶ່ງຄື ພະເຢຊູຄຣິດຕ້ອງການທີ່ຈະລົບລ້າງຄວາມຄິດທີ່ວ່າການປິ່ນປົວຂອງນາງມາເພາະວ່ານາງໄດ້ບາຍເຄື່ອງນຸ່ງຂອງພະອົງ. ນາງອາດຈະຄິດວ່າພະເຢຊູຄຣິດເປັນຜູ້ທີ່ປະເສີດ ແລະ ເປັນຜູ້ທີ່ມີລິດເດດ. ຖ້ານາງບາຍແລ້ວ ທັນທີນາງຈະໄດ້ຮັບອັນນັ້ນ ໄດ້ຮັບການປິ່ນປົວ. ແຕ່ວ່າພະເຢຊູຄຣິດບໍ່ໄດ້ຕ້ອງການທີ່ຢາກໃຫ້ນາງໄດ້ເຂົ້າໃຈແບບນັ້ນ, ແຕ່ພະເຢຊູຄຣິດຕ້ອງການຢາກໃຫ້ເຂົ້າໃຈດ້ວຍການຕັດສິນໃຈດ້ວຍຄວາມເຊື່ອຂອງລາວ. ຄວາມເຊື່ອຂອງເຈົ້າຊ່ວຍເຈົ້າໃຫ້ດີ. ເຫັນບໍ່ພີ່ນ້ອງ? ຄວາມພົ້ນ ຄວາມລອດຂອງພວກເຮົາ ມັນຂຶ້ນດ້ວຍການຕັດສິນໃຈຂອງພວກເຮົາໃນການຕ້ອນຮັບອົງພະເຢຊູຄຣິດ. ບໍ່ໄດ້ຂຶ້ນຢູ່ກັບວ່າເຮົາເຊື່ອພະເຢຊູຄຣິດ, ແຕ່ວ່າເຮົາເຊື່ອວ່າພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ, ແຕ່ເຮົາບໍ່ມີການຕັດສິນໃຈທີ່ຈະຕ້ອນຮັບເອົາພະອົງເຂົ້າມາສູ່ຊີວິດຈິດໃຈຂອງພວກເຮົາ. ຄຳວ່າຕັດສິນໃຈຕ້ອນຮັບເອົາພະເຢຊູຄຣິດເຂົ້າໄປໃນຊີວິດຂອງພວກເຮົານັ້ນ ກໍຄືໝາຍຄວາມວ່າເຮົາໄດ້ຕັດສິນຂອງພວກເຮົາເອງ ແລະ ເຮົາໃຫ້ພະອົງຊົງເປັນຜູ້ນຳ ເປັນເຈົ້າຊີວິດຂອງພວກເຮົາ ແລະ ເມື່ອກ່ອນເຮົາອາດຈະເຮັດທຸກສິ່ງຢ່າງຕາມຄວາມປາດຖະໜາຂອງເຮົາ, ແຕ່ໃນເວລານີ້ເຮົາເຮັດໄປຕາມຄວາມປາດຖະໜາຂອງພະເຈົ້າ, ເຮົາເຮັດໃຫ້ພະປະສົງຂອງພະເຈົ້າປະສົບຜົນສຳເລັດໃນຊີວິດຂອງພວກເຮົາ. ຄືເຮົາໄດ້ປະກາດ, ເຮົາປະກາດເພື່ອຫຍັງ? ບໍ່ແມ່ນວ່າປະກາດເລື່ອງຂອງອົງພະເຢຊູຄຣິດ ເພື່ອຈະໃຫ້ມີຄົນຫຼາຍເຂົ້າມາໃນໂບດນີ້, ເພື່ອເຮົາຈະໄດ້ມີຊື່ສຽງວ່າເປັນຄົນທີ່ມີວາທະໃນການເວົ້າ, ມີວາທະສິນໃນການເວົ້າການວ່າ, ນຳພາຄົນໄດ້, ບໍ່ແມ່ນຈັ່ງຊັ້ນ. ເຫັນບໍ່? ເຮົານຳຄົນເຂົ້າມາຫາພະເຈົ້າໄດ້ ເພາະວ່າເຮົາໃຫ້ພະອົງຊົງນຳເຮົາ ແລະ ຄົນທີ່ນຳເຂົ້າມາຫານັ້ນ ກໍຄືພະອົງຊົງເປັນຜູ້ເອີ້ນເອົາເຂົາເຂົ້າມາ, ເຂົາໄດ້ຕັດສິນໃຈ. ສະນັ້ນ ພະອົງ ອັນທີໜຶ່ງ ພະອົງຕ້ອງການໃຫ້ຍິງນັ້ນຮູ້ຈັກວ່າ ດ້ວຍການຕັດສິນໃຈຂອງລາວນັ້ນ ພະຍາດຂອງລາວຈະດີ. ອັນທີສອງ ພະອົງຕ້ອງການທີ່ຈະລົບລ້າງຄວາມເຊື່ອແບບຫຼົງໄຫຼ. ຫຼົງໄຫຼແນວໃດ? ໃນລັກສະນະການເອົາການປິ່ນປົວນີ້ຈາກພະເຢຊູຄຣິດ ວ່າ ຄືການເຮັດຂອງນາງຄືການລັກເອົາໂດຍບໍ່ໄດ້ຮັບອະນຸຍາດ. ຫຼົງໄຫຼແບບວ່າຄິດວ່າເຮັດແບບນີ້ຈະດີ. ຄືຫຼາຍໆຄົນທີ່ເຮົາຫຼົງໄຫຼໃນ ຄັ້ງໃຄ່ໃນສິ່ງຂອງທີ່ດີໆ ວ່າສິ່ງນີ້ເປັນສິ່ງທີ່ປະເສີດ ແລະ ເຮົາກໍບູຊາ. ພະເຢຊູຄຣິດບໍ່ໄດ້ຕ້ອງການຢາກໃຫ້ມັນເປັນແບບນັ້ນ. ພະເຢຊູຄຣິດຕ້ອງການໃຫ້ນາງຮູ້ວ່າສິ່ງທີ່ນາງໄດ້ຮັບນັ້ນບໍ່ແມ່ນຄວາມຫຼົງໄຫຼ ແລະ ເກີດຂຶ້ນ ແລະ ແຕ່ສິ່ງນັ້ນເກີດຂຶ້ນຈາກຄວາມເຊື່ອຂອງນາງ. ແລະ ອັນທີສາມ ພະເຢຊູຄຣິດຕ້ອງການໃຫ້ຄວາມເຊື່ອຂອງນາງນັ້ນຖືກເປີດເຜີຍ. ພະຄຣິດບໍ່ໄດ້ໝາຍຄວາມວ່າເມື່ອເຮົາເຊື່ອແລ້ວ ເຮົາຈະເກັບໄວ້ຢູ່ໃນສ່ວນຕົວຂອງເຮົາ. ບໍ່ເປັນຢ່າງນັ້ນ. ເມື່ອເຮົາເຊື່ອພະເຢຊູຄຣິດແລ້ວ ເຮົາຕ້ອງສະແດງຄວາມເຊື່ອຂອງເຮົາອອກໃຫ້ສາທາລະນະໄດ້ເຫັນ. ວ່າເຮົາເປັນຜູ້ເຊື່ອໄວ້ວາງໃຈໃນພະເຢຊູຄຣິດ. ເຫັນບໍ່? ລູກາ ບົດທີ 8 ຂໍ້ທີ 49 ຫາ 50 ໄດ້ເວົ້າດັ່ງນີ້: ໃນຂະນະທີ່ພະອົງຊົງກ່າວຢູ່ນັ້ນ, ມີຄົນໜຶ່ງມາແຕ່ເຮືອນຂອງນາຍໂຮງທຳບອກວ່າ, ລູກຂອງນາຍຕາຍແລ້ວ, ຂໍຢ່າໃຫ້ລົບກວນອາຈານຕໍ່ໄປ. ຝ່າຍພະເຢຊູເມື່ອໄດ້ຍິນກໍຊົງກ່າວແກ່ນາຍນັ້ນວ່າ, ຢ່າວິຕົກເທາະ, ຈົ່ງເຊື່ອເທົ່ານັ້ນ ແລະ ລູກເຈົ້າຈະໄດ້ລອດພົ້ນ. ຝ່າຍພະອົງຊົງຈັບມືເດັກນ້ອຍ ແລະ ຊົງ ໃນຂໍ້ທີ 54 ຝ່າຍພະເຢຊູໄດ້ຊົງຈັບມືເດັກນ້ອຍ ແລະ ຊົງຮ້ອງວ່າ, ລູກເອີຍ, ລຸກ, ຈົ່ງລຸກຂຶ້ນແມ້. ແລະ ຈິດວິນຍານກໍກັບເຂົ້າໃນຕົວເດັກນ້ອຍນັ້ນ, ມັນໄດ້ລຸກຂຶ້ນໃນທັນທີພະອົງຈຶ່ງສັ່ງໃຫ້ເອົາອາຫານມາໃຫ້ມັນກິນ. ຝ່າຍພໍ່ແມ່ຂອງເດັກນ້ອຍນັ້ນກໍງຶດງໍ້ອັດສະຈັນໃຈຫຼາຍ, ແຕ່ພະອົງຊົງຫ້າມເຂົາບໍ່ໃຫ້ເຂົາບອກຜູ້ໃດຮູ້ເຫດການເຊິ່ງເປັນມານັ້ນ. ພີ່ນ້ອງທີ່ຮັກ, ໃນເຫດການຕອນນີ້ ຢາກໃຫ້ພີ່ນ້ອງໄດ້ຫຼົບຄືນໄປເບິ່ງອັນໜຶ່ງທີ່ມັນເກີດຂຶ້ນ ຄືໃນຂະນະທີ່ພະເຢຊູຄຣິດເດີນເຂົ້າມາທຳອິດນັ້ນ, ຢາຣີອັດໄດ້ເລັ່ງຮີບໄດ້ມາພົບກັບພະເຢຊູຄຣິດ, ໄດ້ກົ້ມຂາບລົງຕໍ່ໜ້າພະອົງ ແລະ ຂໍຮ້ອງໃຫ້ພະອົງໄດ້ໄປປິ່ນປົວລູກລາວໃຫ້ ທີ່ລູກລາວກຳລັງປ່ວຍໃຈຈະຂາດຢູ່ແລ້ວນັ້ນ ໃຫ້ໄດ້ຮັບການປິ່ນປົວ. ແຕ່ບັງເອີນໃນເຫດການທີ່ຊຸນຮຸນລະວົນຢູ່ຫັ້ນ ມີຜູ້ຍິງຄົນໜຶ່ງທີ່ຕ້ອງການປິ່ນປົວ, ຕ້ອງການໄດ້ຮັບການປິ່ນປົວຈາກອຳນາດຂອງພະເຢຊູຄຣິດ ໄດ້ເຂົ້າມາເຮັດໃຫ້ເຫດການນັ້ນຢຸດສະຫງັດລົງ. ພີ່ນ້ອງລອງຄິດເບິ່ງວ່າ ຢາອີຣັສນະ ລາວຈະມີສິ່ງໃດເກີດຂຶ້ນໃນຈິດໃຈຂອງລາວ? ແນ່ນອນເນາະ. ແຕ່ວ່າອັນນີ້ເຮົາບໍ່ເກີດກັບເຮົາ, ແຕ່ຖ້າວ່າເກີດກັບເຮົານະ ເຫດການນີ້ເກີດກັບເຮົາ ໃນການທີ່ວ່າຈະເປັນຈະຕາຍນັ້ນ ແນ່ນອນວ່າຈິດໃຈຂອງພວກເຮົາຈະວຸ່ນວາຍ ແລະ ສັບສົນທີ່ສຸດ, ບໍ່ຮູ້ຈັກວ່າອັນໃດຈະເກີດ. ແຕ່ວ່າພະເຢຊູຄຣິດໄດ້ດຽວກັບສອງສິ່ງໃນເວລາດຽວກັນ. ພະເຢຊູຄຣິດໃຊ້ເວລາຂອງພະອົງດຽວກັບສອງບັນຫາ. ເຫັນບໍ່? ເພາະຫຍັງ? ເມື່ອພະເຢຊູຄຣິດເຮັດກັບຍິງຄົນນັ້ນຢູ່ຫັ້ນນະ, ຄົນຢູ່ໃນບ້ານກຳລັງແລ່ນມາບອກ. ກໍສະແດງວ່າ ຢາຣີອັດກັບຍິງຄົນນັ້ນຢືນຢູ່ຕໍ່ໜ້າພະເຢຊູຄຣິດທ່າມກາງຊຸມຊົນທັງຫຼາຍ ແລະ ຢາອີຣັສນັ້ນໄດ້ຍິນຂ່າວ ໄດ້ຮັບຂ່າວຈາກຄົນທາງບ້ານແລ່ນມາບອກວ່າ ລູກຂອງທ່ານຕາຍແລ້ວ. ນີ້ມັນເປັນຂ່າວຮ້າຍທີ່ສຸດ ແມ່ນບໍ່ພີ່ນ້ອງ? ມັນເປັນຂ່າວຮ້າຍທີ່ສຸດ. ແຕ່ພະເຢຊູຄຣິດກັບບອກກັບຢາອີຣັສວ່າ ຢ່າສິ້ນຫວັງ, ຢ່າຢ້ານ, ພຽງແຕ່ເຊື່ອ ແລະ ລູກຂອງທ່ານຈະລອດ. ພີ່ນ້ອງທີ່ຮັກ, ພວກເຮົາມີຫຼາຍບັນຫາໃນຊີວິດຂອງພວກເຮົາ. ບາງຄັ້ງນະ ຖ້າເຮົາບໍ່ຮູ້ຈັກກັບອົງພະເຢຊູຄຣິດນະ ເຮົາອາດຈະເຮັດຫຍັງ? ເຮົາອາດຈະທໍ້ຖອຍ, ອາດຈະຫັນຫຼັງໃຫ້ກັບພະເຈົ້າໄດ້ ຫຼືວ່າເຮັດໃນສິ່ງທີ່ເຮົາເກີນຄວາມເຮົາ ເກີນທີ່ເຮົາບໍ່ເຂົ້າໃຈ. ທຳມະດາແລ້ວ ມະນຸດຂອງພວກເຮົາເມື່ອເກີດບັນຫາຂຶ້ນມາ ຈະຕ້ອງວິ່ງເຕັ້ນຫາສິ່ງທີ່ຊ່ອຍເຫຼືອ. ອັນໃດກໍຢ່າ ເມື່ອມີຄົນມາບອກອັນໃດວ່າດີ ເຮົາກໍແລ່ນຢາກໄປໃຊ້ສິ່ງເຫຼົ່ານັ້ນໂລດ, ແຕ່ເຮົາບໍ່ໄດ້ ໂຟກັສໃນສິ່ງທີ່ດີກວ່າຂອງພວກເຮົາ. ເຫັນບໍ່? ແຕ່ເມື່ອໃນເຮົາເບິ່ງໃນບ່ອນນີ້ ໃນເຮົາເບິ່ງໃນບ່ອນນີ້ ຢາຣິອັສໄດ້ໂຟກັສໃສ່ທີ່ໃນພະເຢຊູຄຣິດ ໃນໂຟກັສໃສ່ໃນທີ່ພະເຢຊູຄຣິດ. ລາວບໍ່ໄດ້ໄປ ລາວບໍ່ໄດ້ໄປໃສ ລາວຍັງຢູ່ໃນທີ່ນັ້ນ ໃນຂະນະທີ່ພະເຢຊູຄຣິດກຳລັງເວົ້າກັບຍິງຄົນນັ້ນ ກັບຍິງທີ່ເລືອດຕົກນັ້ນ ທີ່ເປັນທຸກມາ. ຍິງຄົນນັ້ນກໍອາດຈະເປັນທຸກຄາວໆດຽວກັນກັບ ໄລ່ເລ່ຍກັບຄວາມທຸກຂອງດາຣິອັສໃນການເປັນການຕາຍຂອງລູກສາວລາວ. ເພາະນາງຄົນນັ້ນກໍໝົດຄວາມ ໝົດສິ້ນຫວັງແລ້ວ, ລາວໝົດຊັບສົມບັດໄປແລ້ວ. ໝາຍຄວາມທີ່ບອກວ່າ ລາວໝົດເງິນທອງຊັບສົມບັດທີ່ຈ່າຍໄປໃນການປິ່ນປົວຂອງລາວ, ແຕ່ວ່າລາວບໍ່ເຄີຍດີ. ເຫັນບໍ່? ພີ່ນ້ອງ, ເຮົາເຫັນຫຍັງໃນບ່ອນນີ້, ໃນບົດຮຽນໂຕນີ້? ເຮົາເຫັນຫຍັງ? ບັນຫາຕ່າງໆທີ່ເກີດຂຶ້ນ, ອັນໃດກໍຕາມມັນມີຢູ່ໃນຊີວິດຂອງພວກເຮົາ, ແຕ່ໃຫ້ເຮົາໂຟກັສໃສ່ໃນສິ່ງທີ່ດີກວ່າ ຄືພະເຢຊູຄຣິດ. ໃນຜົນສຸດທ້າຍເຮົາເຫັນຫຍັງທີ່ເກີດຂຶ້ນຢູ່ໃນຫັ້ນ? ໃນພະຄຳພີບອກວ່າ ພະເຢຊູຄຣິດໄປຮອດເຮືອນຂອງລາວ, ໄດ້ຈັບມືຂອງນາງນ້ອຍຄົນນັ້ນ ແລະ ຕື່ນ, ແລ້ວເອີ້ນບອກນາງນ້ອຍນັ້ນລຸກຂຶ້ນ. ແລະກໍບອກໃຫ້ພໍ່ແມ່ເອົາອາຫານມາໃຫ້ກິນ. ພີ່ນ້ອງທີ່ຮັກ, ບາງຄັ້ງ ລິມິດຂອງພວກເຮົາ ໃນຄວາມຫວັງຂອງພວກເຮົາ ໃນຄວາມແລ່ນຂອງພວກເຮົານະ, ພວກເຮົາອາດຈະແລ່ນຕາມຄວາມຕ້ອງການຂອງເຮົາຢ່າງບໍ່ຈັກຢຸດ. ແຕ່ວ່າບາງຄັ້ງພະເຈົ້າກໍກ້າວເຂົ້າມາໃນສິ່ງເຫຼົ່ານັ້ນ ເພື່ອເຮັດໃຫ້ພວກເຮົາເຮັດຫຍັງ? ເພື່ອເຮັດໃຫ້ພວກເຮົາໄດ້ຢຸດ ແລະ ເຮັດຫຍັງ? ເມື່ອເຮົາຢຸດແລ້ວ ໃຫ້ເຮົາໄດ້ໂຟກັສໃສ່ໃນສິ່ງທີ່ເຮົາກຳລັງເຮັດ ໃຫ້ພະເຈົ້າຕ້ອງການໃຫ້ເຮົາສຸມໃຈໃສ່ໃນສິ່ງທີ່ເຮົາເຮັດ. ໃນເວລານີ້ເຮົາເຫັນພະເຈົ້າກຳລັງຕ້ອງການຢາກໃຫ້ຢາຣິອັສໂຟກັສໃສ່ໃນຄວາມເຊື່ອໄວ້ວາງໃຈໃນພະເຢຊູຄຣິດ ວ່າພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ, ພະເຢຊູຄຣິດຈະໃຫ້ຊີວິດກັບຂອງລູກຂອງລາວຢ່າງແນ່ນອນ. ສະນັ້ນ ເຫດການນັ້ນມັນໄດ້ເກີດຂຶ້ນ. ພີ່ນ້ອງທີ່ຮັກ, ພະເຈົ້າ ພະບິດາຂອງພວກເຮົາຊົງຮັກເຮົາ, ແຕ່ວ່າໃນຕົວຂອງພວກເຮົາ, ພວກເຮົາມີຄວາມຕ້ອງການຫຼາຍເກີນກວ່າຄວາມຕ້ອງການຂອງພວກເຮົາ. ບາງຄັ້ງພະເຈົ້າຈະຕ້ອງໄດ້ຢຸດໃນສິ່ງທີ່ຢາກຢຸດພວກເຮົາ ເພື່ອໃຫ້ເຮົາເບິ່ງວ່າອັນໃດມັນຈຳເປັນ. ສິ່ງທີ່ຈຳເປັນທີ່ສຸດໃນຊີວິດຂອງພວກເຮົາໃນເວລານີ້ ກໍຄືໃຫ້ເຮົາໂຟກັສໃສ່ໃນແຜນການງານຂອງພະເຈົ້າ, ໃຫ້ພວກເຮົາເອົາໃຈໃສ່ໃນການດຳເນີນຊີວິດຂອງພວກເຮົາໄປຕາມພະປະສົງຂອງພະອົງ, ໃຫ້ເຮົາໄດ້ເຮັດທຸກສິ່ງຢ່າງໃຫ້ເປັນທີ່ຖວາຍກຽດແດ່ພະເຈົ້າ, ເໝືອນດັ່ງກັບທີ່ພະເຢຊູຄຣິດໄດ້ເຮັດ. ພະເຢຊູຄຣິດໄດ້ເຮັດທຸກສິ່ງຢ່າງເພື່ອເຮັດໃຫ້ພະເຈົ້າເປັນທີ່ພໍພະໄທໃນການກະທຳຂອງພະອົງ. ສະນັ້ນເຮົາເຫັນພະປະສົງຂອງພະເຈົ້ານັ້ນໄດ້ສຳເລັດໃນອົງພະເຢຊູຄຣິດ. ເຮົາກໍຕ້ອງການຢາກໃຫ້ພະປະສົງຂອງພະເຈົ້າສຳເລັດໃນຊີວິດຂອງພວກເຮົາ. ເອແມນ. ຂອບຄຸນພະເຈົ້າ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງສຳລັບພະວະຈະນະທີ່ພະອົງໄດ້ຊົງປະທານໃຫ້ກັບໝູ່ຂ້ານ້ອຍໃນມື້ນີ້ ແລະ ກໍຂໍໃຫ້ພະທຳນີ້ຈົ່ງໄດ້ສະໜິດຢູ່ໃນຈິດໃຈຂອງໝູ່ຂ້ານ້ອຍ, ເພື່ອວ່າໝູ່ຂ້ານ້ອຍຈະໄດ້ນຳໄປພິນິດພິຈາລະນາ ແລະ ປະກອບໃຊ້ໃຫ້ເກີດຜົນດີ. ໂອ ພະບິດາເຈົ້າຂ້າ, ວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງໄດ້ຊົງປະທານສະຖິດຢູ່ນຳໝູ່ຂ້ານ້ອຍ, ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດໃນອາທິດຕໍ່ໄປ, ກໍຂໍໃຫ້ໝູ່ຂ້ານ້ອຍໄດ້ຮັບຜົນອັນດີທຸກຢ່າງ ແລະ ພິເສດໄປກວ່ານັ້ນ ກໍຂໍໃຫ້ພະອົງຊົງປະທານໂອກາດ ແລະ ເວລາໝູ່ຂ້ານ້ອຍໄດ້ເຂົ້າມາສັນລະເສີນ ແລະ ຖວາຍພະກຽດແດ່ພະອົງເຈົ້າອີກເຊັ່ນເຄີຍໃນສະຖານທີ່ແຫ່ງນີ້. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ໂດຍພະນາມອັນບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ.